ພຸດທະບູຊາ ທຳມະບູຊາ ສັງຄະບູຊາ. ມື້ນີ້ມື້ວັນທີ 1 ເດືອນ 7 ເປັນວັນເລີ່ມຕົ້ນຂອງເດືອນ. ສາທຸເດີ້. ຂໍໃຫ້ພະພຸດທະເຈົ້າ ພະທຳ ພະສົງ ພໍ່ແມ່ຄູບາອາຈານ ຄຸນງາມຄວາມດີໄປປົກປັກຮັກສາອອກຕົນຍາດໂຍມ. ຂໍໃຫ້ສັດທາຍາດໂຍມມີຄວາມສຸກ ມີຄວາມຈະເລີນ ສຸກກາຍສະບາຍໃຈ ມີໂຊກມີລາບ ມີສຸຂະພາບແຂງແຮງ ໃຫ້ໂຊກດີ ເປັນເສດຖີລ່ຳລວຍ ລວຍບຸນລວຍວາສະໜາ ລວຍບຸນລວຍບາລະມີ ໃຫ້ມີສິນມີທຳທຸກຄົນທຸກທ່ານດ້ວຍເທີ້ນ. ນ້ອມຮັບ ສາທຸ. ຊີວິດຂອງຄົນເຮົານີ້ນະ ຖ້າບໍ່ເຊື່ອໝັ້ນໃນຕົນເອງ ຖ້າບໍ່ເຊື່ອໝັ້ນໃນຕົນເອງ ຖ້າບໍ່ມີສິນບໍ່ມີທຳ ຖ້າເຮົາຂ້ອນແຄນ ບາງຄັ້ງບາງຄາວ ຄຳເວົ້າຂອງຄົນກໍເຮັດໃຫ້ເຮົາ ຈິດໃຈຂອງເຮົານີ້ທໍ້ຖອຍ ເຮັດໃຫ້ຈິດໃຈຂອງເຮົານີ້ອ່ອນໄຫວ ເຮັດໃຫ້ຈິດໃຈຂອງເຮົານີ້ບໍ່ສູ້. ພະພຸດທະເຈົ້າເພິ່ນຍັງບອກວ່າ ຄົນເຮົາເນາະ ຖ້າມີສິນມີທຳ ຄົນເຮົາຖ້າເຊື່ອໃນພະພຸດທະເຈົ້າ ພະພຸດທະເຈົ້າທ່ານວ່າຈັ່ງໃດ? ເພິ່ນໄດ້ຕັດໄວ້ວ່າ ນັດຖິໂລເກ ອະນິນທິໂຕ ຄົນບົນໂລກໃບນີ້ບໍ່ມີໃຜທີ່ບໍ່ຖືກນິນທາ. ດີເຂົາກໍວ່າ ບໍ່ດີເຂົາກໍວ່າ ຢູ່ຊື່ໆ ຢູ່ລ້າໆ ເຂົາກໍວ່າ. ພະອາຈານຍັງຍຶດໝັ້ນຖືໝັ້ນໃນຄຳສອນພະພຸດທະເຈົ້າ ຍຶດໝັ້ນຖືໝັ້ນໃນພໍ່ແມ່ຄູບາອາຈານ. ເພິ່ນສອນໃຫ້ເຮົາມີສິນມີທຳ ສອນໃຫ້ເຮົາເປັນຄົນຮູ້ຜູ້ດີ ເວົ້າດີ ຄິດດີ ເຮັດດີ ທຳດີ ຊີວິດກໍຈະໄດ້ດີ. ຢ່າງພະອາຈານນີ້ ພະອາຈານຕັ້ງຈິດຕັ້ງໃຈ ໄດ້ສ້າງພະເຈົ້າອົງດຳນີ້ ເປັນທີ່ກາບໄຫວ້ສັກກາລະບູຊາ ເປັນມໍລະດົກຂອງປະເທດຕໍ່ໄປເລີຍໂຍມໆ ເປັນມໍລະດົກຕົກທອດໃຫ້ລູກໃຫ້ຫຼານ. ຄູບາອາຈານບໍ່ວ່າແຕ່ອົງໃດເພິ່ນໄດ້ສ້າງເນີ້ຍ ເພິ່ນເອົາໄວ້ເປັນມໍລະດົກຕົກທອດໃຫ້ລູກໃຫ້ຫຼານ. ຮຽກວ່າຕັ້ງໃຈສ້າງຄຸນງາມຄວາມດີ ຕັ້ງໃຈສ້າງຄຸນງາມຄວາມດີ. ຢ່າງພະອາຈານນີ້ຕັ້ງໃຈຈະສ້າງສາລານີ້ ຕອນນີ້ກໍໃກ້ຈະເສັດແລ້ວເນາະ ສາລາທີ່ພະອາຈານໄດ້ເຮັດໄດ້ທຳ. ເພາະວ່າໄດ້ເຮັດໄດ້ທຳ ໄດ້ສ້າງໄດ້ສາ ໄດ້ພັດທະນາ. ຕອນທີ່ເຮົາມີລົມຫາຍໃຈ ຕອນທີ່ເຮົາມີຊີວິດຢູ່ ເຮົາຮີບເຮັດ ເຮົາຮີບທຳ ເຮົາຮີບສ້າງ ສ້າງເອົາໄວ້ໃຫ້ລູກໃຫ້ຫຼານ ເອົາໄວ້ເປັນບ່ອນທີ່ສວດມົນພາວະນາ. ອະນາຄົດຂ້າງໜ້າ ເຮົາກໍມີບ່ອນສວດມົນພາວະນາເນາະ. ເຮົາໄດ້ສ້າງເສັດຮຽບຮ້ອຍ ກໍມີບ່ອນສວດມົນພາວະນາ. ຢ່າງພະອາຈານສ້າງຖ້ຳນ້ຳຕອກນ້ຳຕົກນີ້ ຕອນນີ້ກຳລັງເຮັດສ້າງນ້ຳຕົກ ຂ້າງໃນກໍຊິມີບ່ອນສວດໝອກສວດມົນ ຂ້າງນອກຂ້າງໃນກໍຈະເປັນຖ້ຳເຂົ້າໄປຂ້າງໃນ. ຢ່າງພະອາຈານຊິປູກະໂຫຼ ປູກະເບື້ອງນີ້ ພະອາຈານຍັງຊິປູກະໂຫຼໄດ໋ນີ້ນະ. ພະອາຈານຍັງຊິປູກະໂຫຼ ປູກະເບື້ອງ ເພາະວ່າຫຍັງ? ເວລາອອກຕົນຍາດໂຍມມາສວດມົນເນາະ ເວລາອອກຕົນຍາດໂຍມມາສວດມົນມາພາວະນາ ກໍຊິໄດ້ນັ່ງກະໂຫຼກະເບື້ອງໃຫ້ເປັນແຖວເປັນແຖວ ກໍຊິໄດ້ງາມ. ເພາະວ່າອັນນີ້ເວລານີ້ມັນຈະຍາກໜ້ອຍໜຶ່ງເນາະ ໂຕນີ້ມັນຈະຍາກໜ້ອຍໜຶ່ງ ເພາະວ່າເວລາເຮົາທຳຄວາມສະອົງສະອາດ ຫຼືວ່າຢ້ານລົ້ມຢ້ານລື່ນຫັ້ນນະ. ພະອາຈານກໍເລີຍວ່າ ໂອ້ ຕັ້ງໃຈໄວ້ວ່າຊິປູກະໂຫຼກະເບື້ອງ ທັງໝົດທັງມວນນີ້ຫຼາຍຮ້ອຍແຜ່ນ ໂຍມພໍ່ໂຍມແມ່ໂຍມພີ່ ຫຼາຍຮ້ອຍແຜ່ນ ຫຼາຍພັນແກັດເນາະ. ດຽວພະອາຈານກໍຊິໄດ້ແຈ້ງຂ່າວປ່າວເຕືອນອອກຕົນຍາດໂຍມ. ເອົາລະ ຖ້າຜູ້ໃດເຫັນຄລິບນີ້ ຝາກເປັນສະພານບຸນນຳກັນເດີ ໂຍມພໍ່ໂຍມແມ່ໂຍມພີ່ເດີ ມາເປັນເຈົ້າພາບກະໂຫຼກະເບື້ອງນຳກັນເດີ. ກະໂຫຼປູພື້ນນີ້ເນາະ ເອົາງາມໆ ປູງາມໆເນາະ. ແກັດໜຶ່ງ 300 ບາດ ຫຼືລະຄິດເປັນເງິນກີບກໍປະມານ 200,000 ກີບເນາະ ປະມານ 200,000 ກີບ 210,000 ກີບເນາະ. ໂຍມພໍ່ໂຍມແມ່ເປັນສະພານບຸນນຳກັນເດີ ຢ່າຕົກຂະບວນບຸນໄດ໋. ສາທຸ ເປັນສະພານບຸນນຳກັນເດີ ຈະເລີນພອນ.